ສະບາຍດີພໍ່ໃຫຍ່ແມ່ໃຫຍ່ເໝິດທຸກຄົນ FC ທຸກຄົນທຸກທ່ານເນາະ ໄມ່ວ່າຊິຢູ່ທາງລາວ ຫຼືວ່າຢູ່ທາງໄທ ຕ່າງປະເທດກໍດີ ສະບາຍດີເໝິດທຸກຄົນ. ມື້ນີ້ກະບັນຍາກາດດີດີເນາະ ອອກມານາມື້ນີ້ ຍ່າງອອກມາ ມາແຕ່ບ້ານກະ 9 ໂມງ ມາຮອດພີ້ວ່າແປງຈັກກະແປງໄມ່ໄດ້ຊ້ຳ ມັນຕິດແບບວ່າ ມັນເລັ່ງແລ້ວມັນກະດັບຫັ້ນນະ ກໍເລີຍວ່າພາວອອກມານາ ກໍເລີຍໄມ່ໄດ້ແປງຕໍ່ ກໍເລີຍໂອກາດວ່າງໆ ກໍຈະໄປຫາຊ່າງເພິ່ນ ເອີ້ນໃຫ້ຊ່າງເພິ່ນເບາະເນາະ ກະຊ່າງກະ ແລະ ຢູ່ໃນບ້ານນີ້ແຫຼະ ພີ່ນ້ອງກັນເອງ ແບບເພິ່ນກໍເຄີຍຕັດໄມ້ຕັດນີ້ນະ ວ່າຊິມາຕັດເສົາຖຽງ ກໍເລີຍໄມ່ໄດ້ມາຕັດຄືເກົ່າມື້ນີ້ ກໍເລີຍວ່າ ຫາເອົາແຫມາຫາຕຶກປາກ່ອນ ຕຶກປາຢູ່ໜອງນີ້ແຫຼະ. ມື້ນີ້ອອກມາກິນເຂົ້າຢູ່ທົ່ງໄຮ່ທົ່ງນາພີ້ແຫຼະ ມາຄົນດຽວມື້ນີ້ເນາະ ຕາເມ້ງໄມ່ຢູ່ ໄປດຳນາຮັບຈ້າງ. ຈະເປັນຄລິບຖັດໄປກະມື້ອື່ນເນາະ ຈະເປັນວັນພະຫັດ ກະຊິລົງໄປເຮັດບັດປະຈຳໂຕແລ້ວ ໂຕນີ້ກະເວົ້າຕັ້ງແຕ່ຢູ່ເຮັດແຕ່ເຫິງແລ້ວ ມັນໄມ່ມີໂອກາດຈັກເທື່ອນະ ແບບເຮົາໄມ່ມີເວລາໄດ້ໄປ. ບັດນີ້ລະຊິເອົາເວລາໃຫ້ໂຕເອງເສຍບັດນີ້ເນາະ ຊິເຮັດໃຫ້ມັນແລ້ວທຸກຢ່າງ ເກັບໄປເທື່ອເລັກເທື່ອນ້ອຍ ມັນກະມີຄືເກົ່າຫັ້ນແຫຼະ ທຸກຢ່າງກະເນາະ ຖ້າເຮົາປະໄປດົນກະແຮ່ງຊິດົນ. ມື້ນີ້ກະຢູ່ຮົ່ມກົກໝາກກະບົກເນາະນີ້ ໝາກກະບົກ ໝາກກະບົກຍາມນີ້ມັນຄັກເດ້ ກິນຍາມນີ້ເນາະ ມັນຄັກ ເພາະວ່າອັນນີ້ໜ້າຈະໄດ້ເລີ່ງຢູ່ນີ້ ດຽວຊິຜ່າໃຫ້ເບິ່ງເດີ. ຜ່າກັນນີ້ແຫຼະ ເບິ່ງ ເອົາປີກໄມ້ກັນ. ວ່າຊິຜ່າໃສ່ດ້າມເສມເນາະ ເຮັດຈັບໃຫ້ມັນບາດມື ຜ່າໃຫ້ເບິ່ງກ່ອນເດີພີ່ນ້ອງເອີຍ. ໂອ້ ມັນເນົ່າແລ້ວອັນນີ້ຮະ ມື້ນັ້ນຜ່າກິນກັບຕາເມ້ງຢູ່ເງົາໄມ້ ອັນນີ້ມັນຢູ່ໄຮ່ນານີ້ ມັນແຊ່ນ້ຳຕິບໍ ມັນເປັນຕາເອົາໝົດ ເນົ່າ. ເບິ່ງກ່ອນ ລອງເບິ່ງອີກກ່ອນ ເກັບມາຕັ້ງແຕ່ຄັນນາໂຕນີ້ ຄືເກົ່າ ມັນຝົນຖືກຫຼາຍບໍ່ ຊິໄມ່ໄດ້ກິນເສຍແຫຼະເນາະ. ເອີຍ ມັນເປັນຕາເອົາອັນນີ້ຮະ ເນົ່າ ເປັນຕາເອົາ ຊິພາຍ່າງໄປຜ່າເບິ່ງໂຕເທິງກ່ອນ. ອັນນີ້ກະແຕ່ລະມື້ກະມີແຕ່ແບ້ ມີແຕ່ອັນນີ້ແຫຼະ ປູກໂກໂກ້ຍໄວ້ກະມີແຕ່ຫຍັງໄປເລີຍເດ້. ແບ້ມາກິນ ໂອ້ ກະຍັງໄມ່ທັນໄດ້ດີເທື່ອດອກ. ໂອ້ ນ້ຳໄມ້ຊື່ໆ ນ້ຳໄມ້ติ้ວ ນີ້ແມ່ນວ່ານ້ຳມາຈັບ ແລ້ວໄມ່ມີເງິນຊື້ເນາະ ກະຖືວ່າເອົາໄມ້ติ้ວໄມ້ອັນນີ້ແຫຼະ ຕັດມາເຊີ ພໍໄດ້ກັນເພິ່ນຈັກໜ້ອຍນະ. ຊິຜ່າໝາກກະບົກໃຫ້ເບິ່ງອີກກ່ອນ. ໂອ້ ໝາກກະບົກກະເນົ່າເນາະ ມາເບິ່ງອີກບັດນີ້ ຄັນໄມ່ໄດ້ບັດນີ້ຢ່າເນາະ ໄປຫາຕຶກແຫກິນດີກວ່າ. ອຸປະກອນຂອງເຮົາໄມ່ມີເພິ່ນຫຼາຍໆເນາະ ແຫ ມີພ້າແດ່ ຖືພ້າມາໄວ້ຕັດໄມ້ ເສມ ຂຸດຫຼັກໂຮ້ ໄປຫາເບິ່ງຫຼັກໂຮ້ ແລ້ວກໍຊິຂຸດແຊມເຊີຍແດ່ເທື່ອໜ້ອຍເນາະ. ມັນໂຮ້ຫ່າງອີ່ຫຼີ ແບບໄມ່ໄດ້ເຮັດ ໄມ່ໄດ້ເຮັດອັນນັ້ນນະ ແບບກັນໂງ່ຊື່ໆວ່າແລ້ວ. ໂອ້ຍ ເຢັນເລີຍ. ເຢັນຂະໜາດ ນ້ຳກໍໄດ້ ກໍແຕ່ເບີໄມ້ ມັນເຄີຍກົກມາກະບົກເດ້ ເບີໄມ້ເຕັມຢູ່ ພໍ່ແມ່ພີ່ນ້ອງເອີຍ. ມາຮອດນີ້ກະວິຖີຊີວິດເນາະ ໄປຕຶກແຫ ແລ້ວກະແບກແຫມາແຕ່ບ້ານພຸ້ນແຫຼະ. ຍ່າງມາກະເມື່ອຍແດ່ ແຕ່ວ່າມັນໄກເນາະ ແລ້ວກະມາແລ້ວກະໄປຕຶກແຫ ແລ້ວກະຂຸດລະໂຄແດ່ຈັກໜ້ອຍ. ຂຸດລະໂຄປະມານເຈັດແປດຫຼັກນີ້ແຫຼະ. ແລ້ວກະຈະກິນເຂົ້າບ່າຍໂມງເນາະ ແລ້ວກະລົງຕຶກແຫຕຶກອັນນີ້ແລ້ວ ແລ້ວກະຂຶ້ນມາກະບ່າຍໂມງແລ້ວນະ. ໄດ້ຕຶກແຫກິນເຂົ້າ. ຄລິບກິນເຂົ້ານີ້ເປັນຄລິບຕ່າງຫາກເນາະ ເພາະວ່າການໃຊ້ຊີວິດຂອງທິດບ້າງ ແລ້ວກະມັນກະບໍ່ໄດ້ຊ່ວຍຮູ້ເພິ່ນເລີຍມາກມາຍເນາະ. ຊີວິດມັນຄືພໍ່ໃຫຍ່ແມ່ໃຫຍ່ໄດ້ໃຊ້ຊີວິດມາກ່ອນນັ້ນແຫຼະ ວ່າຊີວິດບ້ານນອກເຮົານີ້ມັນກະມີໄດ້ ໄມ່ໄດ້ຈົບງາມດັ່ງທີ່ເຮົາຄິດເນາະ ແຕ່ວ່າມັນມີຄວາມສຸກນະ ມີຄວາມສຸກຢ່າງໜຶ່ງຄືມັນບໍ່ໄດ້ວຸ່ນວາຍເພິ່ນເລີຍເນາະ. ທິດບ້າງກໍມັກຊີວິດແບບນີ້ນະ ແຕ່ໄມ່ຮູ້ວ່າອະນາຄົດທິດບ້າງຊິປ່ຽນຜັນຊີວິດໄປແບບໃດກໍຍັງໄມ່ຮູ້ຈັກເນາະ ແຕ່ກໍຈະໃຊ້ຊີວິດແບບນີ້ໃຫ້ມັນຄຸ້ມຄ່າກັບທີ່ວ່າຈະໃຊ້ຊີວິດເນາະ. ນີ້ແຫຼະ ກໍຊິປະມານນີ້ເນາະ. ທ້າຍຄລິບນີ້ກໍຂອບໃຈພໍ່ໃຫຍ່ແມ່ໃຫຍ່ ຂອບໃຈ FC ທຸກຄົນທຸກທ່ານທີ່ວ່າຮັບຊົມເບິ່ງ ຢູ່ທາງໄທ ທາງລາວ ທາງຕ່າງປະເທດກໍດີເນາະ. ຖ້າວ່າມີເໝາະມີສົມແນວໃດກໍຂໍໂທດຂໍອະໄພຫຼາຍໆ. ວິຖີຊີວິດເນາະ ມັນກໍມີທຸກຢ່າງເນາະ ໃຫ້ເຮົາເຫັນ. ຂອບໃຈເດີ ຢູ່ດີມີແຮງ ບາຍບາຍ.